ສະບາຍດີ FC ທຸກຜູ້ທຸກຄົນ, ພົບກັບບ່າວນ້ອຍເນາະ, ບ່າວນ້ອຍພາເລາະພາຊົມພາທ່ຽວ ສຳຫຼວດເບິ່ງໂຄງການຕ່າງໆ ຢູ່ໃນນະຄອນຫຼວງວຽງຈັນ. ຖືວ່ານະຄອນຫຼວງວຽງຈັນກໍມີການປ່ຽນແປງຫຼາຍໃນໄລຍະນີ້, ບໍ່ວ່າຈະເປັນການສ້າງໂຮງແຮມ, ພື້ນຖານໂຄງລ່າງຕ່າງໆ ກໍຖືວ່າຫຼາຍໂຄງການປານດອກເຫັດເນາະ ພໍ່ແມ່ພີ່ນ້ອງ. ແລະ ອີກໜຶ່ງໂຄງການທີ່ໜ້າສົນໃຈ ນີ້ ທາງດ້ານໜ້າຂອງບ່າວນ້ອຍນີ້ເນາະ ກໍຄືເຊີນຕູເນາະ. ໃຜເຄີຍຈື່ໄດ້ແດ່ ເຊີນຕູ? ເຊີນຕູທີ່ຕັ້ງຢູ່ແຄມຂອງ ໃກ້ກັບໂຮງແຮມດອນຈັນພາເລດເນາະ. ຖືວ່າກະຍັງຈຳໄດ້ກັນເມື່ອ 10 ປີກ່ອນເນາະ, ກະຖືວ່າສະຖານທີ່ນີ້ກະເປັນສູນລວມບັນເທີງເນາະ, ຮ້ານກິນດື່ມ, ຮ້ານອາຫານ ແລະກະແຫຼ່ງຊັອບປິງຕ່າງໆ, ເປັນບ່ອນເຕົ້າໂຮມຂອງກິດຈະກຳ ແລະກະໄວລຸ້ນມັກມາເຮັດກິດຈະກຳໃນຈຸດນີ້. ບ່າວນ້ອຍກໍຈະພາທ່ານມາຮູ້ຈັກກັບເຊີນຕູ, ຊຶ່ງໄກໄປໄກມາເຮົາກໍຈະເຫັນການພັດທະນາ, ການປັບປຸງຂຶ້ນໃໝ່ຂອງເຊີນຕູເນາະ, ກະຖືວ່າເປັນສິ່ງປະຈັກຕາ, ກໍບັນຍາກາດນັ້ນກຳລັງຈະກັບຄືນມາ ພໍ່ແມ່ພີ່ນ້ອງ. ຖືວ່າເປັນອີກໜຶ່ງສະຖານທີ່ທ່ອງທ່ຽວ ເຖິງຈະກັບຄືນມາໃຫ້ມີຊີວິດຊີວາຄືກັບເມື່ອ 10 ປີກ່ອນກໍວ່າໄດ້. ຖືວ່າເປັນເລື່ອງທີ່ຕື່ນເຕັ້ນຫຼາຍສຳລັບຊາວນະຄອນຫຼວງວຽງຈັນ ແລະກໍນັກທ່ອງທ່ຽວ ທີ່ຈະໄດ້ເຫັນເຊີນຕູ ຫຼືວ່າເປັນຊຸມຊົນຮ້ານອາຫານ ແລະກໍບ່ອນພັກຜ່ອນທີ່ວ່າຢູ່ແຄມຂອງເນາະ, ຊື່ກັບດອນຈັນນີ້ແຫຼະ, ຂອບເຂດໂຮງແຮມດອນຈັນພາເລດ ໃນເສັ້ນທາງແຄມຂອງ. ຫຼັງຈາກທີ່ປິດໂຕໄປເມື່ອ 10 ປີກ່ອນ, ກຽມກັບມາອີກຄັ້ງ, ຖືວ່າເປັນການປູກຊີວິດຊີວາໃຫ້ກັບຄືນມາມີຊີວິດຢູ່ແຄມຂອງດອນຈັນແຫ່ງນີ້. ສິ່ງທີ່ໜ້າສົນໃຈ, ຖ້າເວົ້າໂດຍລວມແລ້ວ ສິ່ງທີ່ໜ້າສົນໃຈຂອງເຊີນຕູເນາະ, ກໍຖືວ່າເປັນພາບບັນຍາກາດທີ່ເຮັດໃຫ້ເຮົາຄິດຮອດເຊີນຕູ, ຖືວ່າເປັນບ່ອນທີ່ຫຼາຍໆຄົນມີຄວາມຊົງຈຳດີໆ ດ້ວຍບັນຍາກາດການນັ່ງ ມານັ່ງຊິວໆເນາະ ຍາມມື້ແລງ ເບິ່ງຕາເວັນໃກ້ຈະຕົກດິນແຄມຂອງບໍແນວນີ້, ຕາເວັນລັບຂອບຟ້າ, ຖືວ່າເປັນບັນຍາກາດທີ່ວ່າຄລາສສິກເນາະ ພໍ່ແມ່ພີ່ນ້ອງ. ຫຼາຍໆຄົນກໍຄືຊິໄດ້ມານັ່ງຊິວໆເນາະ, ບ່າວນ້ອຍກໍເຄີຍໄດ້ມານັ່ງເນາະ, ຖືວ່າຟັງເພງເບົາໆສະບາຍ ຫຼືວ່າຮັບປະທານອາຫານ. ການກັບມາຄັ້ງນີ້ຖືວ່າຈະເຮັດໃຫ້ມີສະເໜ່ຫຼາຍກວ່າເດີມເນາະ, ຊຶ່ງຈະມີເອກະລັກຫຼາຍຂຶ້ນ ໂດຍການປັບປຸງພື້ນຖານໂຄງລ່າງອາຄານສະຖານທີ່ຕ່າງໆ, ກໍຖືວ່າສ່ວນໜຶ່ງກໍໄດ້ຮັບຄວາມຊຸດໂຊມໄປ ແລ້ວກໍໄດ້ປັບປຸງຂຶ້ນໃໝ່ເນາະ, ມີນັກລົງທຶນເຂົ້າມາປັບປຸງຂຶ້ນໃໝ່. ການປັບປຸງຂຶ້ນໃໝ່ນີ້ກໍຖືວ່າເປັນບ່ອນທີ່ ເອີ້ນວ່າສ້າງໃຫ້ມີໂສມໜ້າໃໝ່ທີ່ວ່າມີຄວາມທັນສະໄໝຂຶ້ນມາ ເພື່ອຕອບໂຈດຊີວິດຂອງຄົນລຸ້ນໃໝ່ ໃນຂະນະທີ່ຍັງຮັກສາບັນຍາກາດດັ້ງເດີມໄວ້. ການກັບມາຂອງເຊີນຕູຈະກາຍເປັນທາງເລືອກໃໝ່ໃນການພັກຜ່ອນ ແລະກໍເປັນຈຸດນັດພົບທີ່ສຳຄັນອີກແຫ່ງໜຶ່ງຢູ່ໃນນະຄອນຫຼວງວຽງຈັນ, ໂດຍສະເພາະໃນຊ່ວງແລງໆເນາະ, ເພື່ອຖືວ່າເປັນຊ່ວງທີ່ມີບັນຍາກາດດີທີ່ສຸດນະ. ແຄມຂອງນີ້ເປັນບ່ອນທີ່ເອີ້ນວ່າມີຄຳຖາມຂຶ້ນມາວ່າ ເປັນຫຍັງການກັບມາຄັ້ງນີ້ຈຶ່ງສຳຄັນຫຼາຍ? ການທີ່ສະຖານທີ່ແຫ່ງນີ້ຖືວ່າມີປະຫວັດຄວາມເປັນມາເນາະ ແລ້ວກໍມີຄວາມຊົງຈຳຂອງຫຼາຍໆຄົນ, ຖືວ່າການກັບມາຄັ້ງນີ້ຖືວ່າເປັນການກະຕຸ້ນບັນຍາກາດເກົ່າໆໃຫ້ຄືນມາເນາະ, ຖືວ່າເປັນການເສີມສ້າງທຸລະກິດໃໝ່ ແລ້ວກະເປັນການຟື້ນຟູ ເອີ້ນວ່າຈິດວິນຍານ ຄືວ່າຟື້ນຟູສະຖານທີ່ແຄມຂອງໃຫ້ກັບມາມີຊີວິດຊີວາເນາະ, ສົ່ງຜົນດີຕໍ່ການທ່ອງທ່ຽວເນາະ, ເອີ້ນວ່າເປັນການດຶງດູດການທ່ອງທ່ຽວ, ການພັກຜ່ອນຂອງຜູ້ຄົນຢູ່ໃນນະຄອນຫຼວງອີກດ້ວຍ. ສຳລັບໃຜທີ່ເຄີຍຜູກພັນກັບສະຖານທີ່ແຫ່ງນີ້ ຫຼືວ່າເຄີຍມາຂາຍເຄື່ອງເນາະ, ເຄີຍມາເລາະມາທ່ຽວ, ກໍຈະເຫັນພາບບັນຍາກາດແບບນີ້ກັບຄືນມາອີກຢ່າງໜ້າພາກພູມໃຈ, ຖືວ່າເປັນຂ່າວດີສຳລັບຫຼາຍຄົນເນາະ ຫຼືວ່າໄວລຸ້ນນັກທ່ອງທ່ຽວ. ແລະ ສິ່ງທີ່ພາບທີ່ທ່ານເຫັນໃນນີ້ກໍຄື ບ່ອນກິນຊີ້ນດາດເນາະ ເອີ້ນວ່າ. ການຫວນຄືນມາຫຼັງຈາກເສີນຕູໃນອະດີດ, ຍອມຮັບວ່າສະຖານທີ່ນີ້ເປັນໜຶ່ງໃນໄອຄອນຂອງຊີວິດກາງຄືນ ແລະ ການພັກຜ່ອນຢ່ອນໃຈຂອງຫຼາຍຄົນໃນວຽງຈັນຢ່າງແທ້ຈິງ. ບັນຍາກາດຄຶກຄື້ນໃນອະດີດ, ເຫັນວ່າເສີນຕູມີຄວາມໂດດເດັ່ນຫຼາຍ, ເປັນໃນຫຼາຍໆປັດໄຈເຮັດໃຫ້ຄົນຕິດໃຈ, ເພິ່ນວ່າຕິດໃຈໃນສະຖານທີ່ແຫ່ງນີ້ ກໍຄືບໍ່ວ່າຈະເປັນທີ່ຕັ້ງທຳເລບໍ ຊຶ່ງກໍຕັ້ງຢູ່ແຄມຂອງເນາະ, ຊື່ກັບດອນຈັນ, ເປັນຈຸດຍຸດທະສາດທີ່ເຫັນວິວນ້ຳຂອງໄດ້ຢ່າງຊັດເຈນທີ່ສຸດ, ມີລົມເຢັນໆພັດຜ່ານຕະຫຼອດເວລາ, ເໝາະແກ່ການນັ່ງຈິບເຄື່ອງດື່ມໃນຍາມເຢັນໆ ໃນຍາມແລງ, ເພິ່ນວ່າ. ວັດທະນະທຳການນັ່ງຊິວໆ, ເສີນຕູເປັນບ່ອນລວມໂຕຂອງໄວລຸ້ນ ຫຼືວ່າຄົນເຮັດວຽກ ແລະກະຊາວຕ່າງປະເທດທີ່ມາພົບປະສັງສັນ. ບັນຍາກາດບໍ່ໄດ້ມີຄວາມວຸ່ນວາຍຄືຮ້ານເຫຼົ້າແຖວອື່ນ ເພິ່ນວ່າ, ແຕ່ເປັນບັນຍາກາດທີ່ວ່າມີດົນຕີເບົາໆ ສະບາຍຫູ ເຮັດໃຫ້ຮູ້ສຶກຜ່ອນຄາຍ. ອາຫານ ແລະ ເຄື່ອງດື່ມ ຖືວ່າເມນູອາຫານກັບແກ້ມແບບງ່າຍໆ ແຕ່ລົດຊາດຖືກປາກ, ເຄື່ອງດື່ມບໍ່ຫຼູຫຼາຫຼາຍຊະນິດ ໃນລາຄາທີ່ເຂົ້າເຖິງໄດ້ ເພິ່ນວ່າ. ຈຸດນັດພົບຂອງຄົນເມືອງໃນຍຸກນັ້ນ ຄືວ່າພາບເກົ່າໃນຍຸກນັ້ນເນາະ ກໍຖືວ່າເຮັດໃຫ້ຫຼາຍຄົນລະນຶກເຖິງອັນບ່ອນນັ່ງ ຫຼືວ່າຄວາມຊົງຈຳດີໆຂອງຫຼາຍຄົນ ຂອງໄວລຸ້ນຫຼາຍຄົນ. ສາເຫດທີ່ໃຫ້ປິດໂຕລົງ, ບາດນີ້ບ່າວນ້ອຍຈະມາຍົກໃຫ້ເຫັນສາເຫດທີ່ເຮັດໃຫ້ປິດໂຕລົງຂອງເສີນຕູໃນເມື່ອ 10 ປີກ່ອນເນາະ, ເກືອບ 10 ປີກ່ອນ, ກໍຖືວ່າເປັນຖືກຊ່ວງຂອງການລະບາດຂອງພະຍາດໂຄວິດເນາະ. ເພິ່ນກໍວ່າມີຫຼາຍປັດໄຈເນາະ, ເປັນການປິດໂຕລົງຂອງເສີນຕູໃນຊ່ວງນັ້ນເກີດຈາກການປະສົມປະສານຫຼາຍປັດໄຈ, ຊຶ່ງຫຼັກໆກໍແມ່ນກໍຄືການພັດທະນາຕົວເມືອງ, ຄືບົນພື້ນທີ່ດອນຈັນມີການວາງແຜນພັດທະນາໂຄງການອະສັງຫາລິມະຊັບຂະໜາດໃຫຍ່ ແລະ ປັບປຸງພື້ນທີ່ແຄມຂອງ, ເຮັດໃຫ້ລະບຽບ ເອີ້ນວ່າລະບຽບຮຽບຮ້ອຍຫຼາຍຂຶ້ນ ເພື່ອຮອງຮັບການຂະຫຍາຍຕົວຂອງນະຄອນຫຼວງວຽງຈັນ. ອັນນີ້ສອງກໍຄື ເວົ້າເລື່ອງສັນຍາການເຊົ່າພື້ນທີ່ ຫຼືວ່າຫຼາຍສະຖານທີ່ທີ່ຕັ້ງຢູ່ໃນພື້ນທີ່ດັ່ງກ່າວ ມັກຈະພົບຂໍ້ຈຳກັດທາງດ້ານສັນຍາເຊົ່າເນາະ. ເມື່ອມີການປ່ຽນແປງແຜນການນຳໃຊ້ທີ່ດິນຂອງລັດ ຫຼືວ່າເຈົ້າຂອງໂຄງການພັດທະນາ ເອີ້ນວ່າກະເວົ້າເລື່ອງສັນຍາການເຊົ່າເນາະ. ສາມ ກໍຄືການປັບຕົວຂອງລະບຽບການ, ກໍຄືໃນໄລຍະນັ້ນນະຄອນຫຼວງມີການຈັດສັນລະບຽບໃນການດຳເນີນທຸລະກິດຮ້ານບັນເທີງ ແລະກະສະຖານທີ່ບັນເທີງແຄມຂອງຢ່າງເຂັ້ມງວດ, ບໍ່ວ່າຈະເປັນເລື່ອງເວລາເປີດປິດ ຫຼືວ່າການຄຸ້ມຄອງດ້ານສິ່ງແວດລ້ອມແຄມຂອງ. ສາມ ກໍຄືການປັບຂອງລະບຽບການ, ຄືໃນໄລຍະນັ້ນນະຄອນຫຼວງມີການຈຳກັດລະບຽບການດຳເນີນທຸລະກິດຮ້ານບັນເທີງ ແລະ ສະຖານທີ່ບໍລິການແຄມຂອງຢ່າງເຂັ້ມງວດຫຼາຍຂຶ້ນ, ບໍ່ວ່າຈະເປັນເລື່ອງຂອງເວລາເປີດປິດເນາະ ຫຼືວ່າການຄຸ້ມຄອງດ້ານສິ່ງແວດລ້ອມແຄມຝັ່ງ. ສີ່ ກໍຄືຄວາມຕ້ອງການປ່ຽນຮູບແບບທຸລະກິດ, ການປ່ຽນແປງຮູບແບບທຸລະກິດ ເມື່ອເຖິງຈຸດໜຶ່ງ ຜູ້ປະກອບການອາດຈະເຫັນວ່າການສືບຕໍ່ດຳເນີນງານໃນສະພາບເງື່ອນໄຂເດີມອາດບໍ່ຕອບໂຈດ ຫຼືວ່າມີຄວາມສ່ຽງສູງ, ຈຶ່ງຕັດສິນໃຈຢຸດກິດຈະການໄປໃນທີ່ສຸດ ເພິ່ນວ່າ. ອັນນີ້ຫ້າ ກໍຄືໃນຊ່ວງນັ້ນກໍເປັນຊ່ວງຂອງການລະບາດຂອງພະຍາດໂຄວິດເນາະ, ໃນຊ່ວງທ້າຍປີ 2019 ກໍຖືວ່າເປັນການລະບາດທີ່ຮ້າຍແຮງ. ບັນດາຮ້ານບັນເທີງ, ຮ້ານອາຫານ ຫຼືວ່າກິດຈະການຕ່າງໆ ກໍຖືກຢຸດສະງັດໄປໂດຍບັນລະຍາຍເນາະ, ເຮັດໃຫ້ທຸລະກິດນີ້ກໍປິດໂຕໄປພ້ອມໆກັນ. ການກັບມາຂອງເສີນຕູໃນຮອບເກືອບ 10 ປີນີ້ ຈຶ່ງບໍ່ເປັນພຽງແຕ່ການເປີດຮ້ານໃໝ່, ມັນຄືການນຳເອົາຄວາມຊົງຈຳດີໆ ທີ່ຫຼາຍໆຄົນເຄີຍມີໃນສະຖານທີ່ແຫ່ງນີ້ ເອີ້ນວ່າມາປັດຝຸ່ນຄືນໃໝ່ ໃຫ້ມີຊີວິດຊີວາອີກຄັ້ງໃນຍຸກປັດຈຸບັນ ເພິ່ນວ່າ. ກໍຖືວ່າລໍພົບລໍລຸ້ນກັນກັບບັນຍາກາດໃໝ່ໆຂອງເສີນຕູ ຄືວ່າເສີນຕູຝອຍເນາະ, ເສີນຕູຝອຍ ຫຼາຍໆຄົນກໍເຄີຍມີຄວາມຊົງຈຳດີໆ ກໍເຄີຍມາເລາະມາທ່ຽວ ມາກິນມາດື່ມໃນສະຖານທີ່ນີ້ ຖືວ່າເປັນແລນມາກທີ່ດີເນາະ, ຖືວ່າແຄມຂອງເນາະ. ແລງໆໃນນີ້ເຮົາໄປນັ່ງ ເຮົາກໍຈະໄດ້ຊົມບັນຍາກາດເຢັນໆ ບັນຍາກາດງາມໆ ເບິ່ງຕາເວັນຕົກດິນຢູ່ນ້ຳຂອງເນາະ ພໍ່ແມ່ພີ່ນ້ອງ. ຖືວ່າເປັນອີກຈຸດພັກຜ່ອນ ເປັນອີກຈຸດທ່ອງທ່ຽວທີ່ຢູ່ແຄມຂອງ ຢູ່ໃນນະຄອນຫຼວງວຽງຈັນ ທີ່ຫຼາຍໆຄົນໄດ້ເຄີຍໄປສຳຜັດ ໄດ້ເຄີຍໄປທ່ຽວແລ້ວເນາະ. ນອກຈາກນັ້ນກໍຍັງມີກິດຈະກຳຕ່າງໆ ຫຼືວ່າເອີ້ນວ່າໃນຊ່ວງນັ້ນກໍ ມີກິດຈະກຳຫຼາຍຢ່າງເນາະ ລົງໄປເນາະ ຈັດກິດຈະກຳຕະຫຼອດ ບໍ່ວ່າກິດຈະກຳທາງບັນເທີງ ຫຼືວ່າຄອນເສີດກໍມີເນາະ ຫຼືວ່າງານວາງສະແດງຫຍັງຕ່າງໆ ອາຫານການກິນ ເຄື່ອງດື່ມ ຫຼືວ່າກະເປັນສິ່ງທີ່ໜ້າສົນໃຈ ເປັນອີກສະຖານທີ່ທ່ອງທ່ຽວຄ່ອຍຄ່ຳຍາມແລງຢູ່ແຄມຂອງ ຢູ່ໃນນະຄອນຫຼວງວຽງຈັນ. ມາຮອດນີ້ກໍຖືວ່າເປັນອີກໜຶ່ງຂ່າວໆເລື່ອງລາວດີໆ ທີ່ບ່າວນ້ອຍເກາະຕິດກະແສເນາະ ຫຼືວ່າຫຍິບຍົກເອົາໂຄງການທີ່ວ່າກຳລັງມີການພັດທະນາຂຶ້ນໃໝ່ຫຼາຍໆໂຄງການ ບໍ່ວ່າຈະເປັນການສ້າງພື້ນຖານໂຄງລ່າງ ຖະໜົນຫົນທາງ ຫຼືວ່າໂຮງແຮມຫຍັງ ຫຼືວ່າໂຄງການຕ່າງໆ ທີ່ຢູ່ໃນນະຄອນຫຼວງວຽງຈັນ ທີ່ວ່າພໍຫຍິບຍົກ ຫຼືວ່ານຳເອົາພາບ ເອົາຄວາມຄືບໜ້າຕ່າງໆ ມາໃຫ້ຜູ້ຊົມ ມາໃຫ້ FC ເບິ່ງ ໄດ້ເຫັນ ໄດ້ເບິ່ງ ໄດ້ຊົມນຳກັນ. ຖືກໃຈກໍຢ່າລືມກົດໄລ ກົດຕິດຕາມບ່າວນ້ອຍແດ່ເດີ. ພົບກັນໃໝ່ EP ໜ້າ. ບາຍບາຍ.